ພິທີນຳສະເໜີ ແລະ ເປີດໂຕປຶ້ມທີ່ໜ້າສົນໃຈອີກຫົວໜຶ່ງທີ່ມີຊື່ວ່າ ຢ່າໃຫ້ໃຜມາຢຽບຝັນຂອງເຮົາ ຫຼື Follow Your Dream ຂຽນໂດຍທ່ານ ຫັດສະຫວັນ ແຮ່ມະນີ ຫຼື ທີ່ຮູ້ຈັກກັນດີໃນນາມຄູເຊັງ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ມີນາ 2025 ທີ່ໂຮງແຮມສຸພັດຕາ ນະຄອນຫຼວງຈັນ. ງານເປີດໂຕປຶ້ມທີ່ຊື່ວ່າ ຢ່າໃຫ້ໃຜມາຢຽບຝັນຂອງເຮົາ ຫຼື Follow Your Dream ຂຽນໂດຍທ່ານ ຫັດສະຫວັນ ແຮ່ມະນີ ຫຼື ທີ່ຮູ້ຈັກກັນດີໃນນາມຄູເຊັງ, ຜູ້ອຳນວຍການໃຫຍ່ສູນກາງສຶກສາລາວສ້າງຝັນ, ໂດຍການເຂົ້າຮ່ວມຂອງທ່ານ ສາດສະດາຈານ ພູເພັດ ກ້ຽວພິລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ພ້ອມດ້ວຍບັນດານັກຂຽນ, ນັກປະພັນ ແລະ ຂະແໜງການ, ນັກທຸລະກິດ, ຜູ້ບໍລິຫານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຫັດສະຫວັນ ແຮ່ມະນີ, ທ່ານໄດ້ທຸ່ມເທຊີວິດເພື່ອສ້າງແຮງບັນດານໃຈໃຫ້ຄົນລາວເຊື່ອໃນຄວາມຝັນ ແລະ ກ້າວໄປສູ່ຄວາມສຳເລັດ. ປຶ້ມ ຢ່າໃຫ້ໃຜມາຢຽບຝັນຂອງເຮົາ ເປັນປຶ້ມເຫຼັ້ມທຳອິດຂອງທ່ານ ທີ່ລວບລວມບົດຮຽນ 27 ປະການ ກ່ຽວກັບການສ້າງຄວາມສຳເລັດ, ໂດຍສະເພາະສຳລັບຜູ້ບໍລິຫານ, ຜູ້ປະກອບການ, ຜູ້ອຳນວຍການ CEO ແລະ ເຈົ້າຂອງທຸລະກິດ. ປຶ້ມ ຢ່າໃຫ້ໃຜມາຢຽບຝັນຂອງເຮົາ ຍັງເປັນເໝືອນຄູ່ມືຊີວິດທີ່ລວບລວມ 27 ບົດຮຽນແຫ່ງຄວາມສຳເລັດສຳລັບຜູ້ບໍລິຫານ ແລະ ຜູ້ປະກອບການ. ທ່ານ ຫັດສະຫວັນ ແຮ່ມະນີ ໄດ້ຂຶ້ນສະເໜີ ແລະ ສະຫຼຸບເນື້ອຫາຂອງປຶ້ມ ຢ່າໃຫ້ໃຜມາຢຽບຝັນຂອງເຮົາ ໂດຍໄດ້ເນັ້ນໜັກຫ້າກົນລະຍຸດສຳຄັນໃນການສ້າງຄວາມຝັນໃຫ້ເປັນຈິງ. ໜຶ່ງ, Dream Big ຝັນໃຫຍ່, ກົນລະຍຸດການສ້າງປະນິທານ, ຄວາມຝັນ ແລະ ເປົ້າໝາຍທີ່ຍິ່ງໃຫຍ່ ເພື່ອສ້າງປັດຊະຍາ, ວິໄສທັດ ແລະ ວັດທະນະທຳອົງກອນທີ່ເຂັ້ມແຂງ. ສອງ, Act Small ເຮັດສິ່ງນ້ອຍໆ, ກົນລະຍຸດການສ້າງວິໄນຂັ້ນສູງ, ເຮັດນ້ອຍໆ ແຕ່ສະໝ່ຳສະເໝີ ແລະ ບໍ່ຢຸດຢັ້ງ ເພື່ອບັນລຸຄວາມຝັນໃຫຍ່. Move Right ເຄື່ອນໄຫວຢ່າງຖືກຕ້ອງ, ກົນລະຍຸດການປ່ຽນພະລັງງານລົບໃຫ້ເປັນພະລັງງານບວກ, ປັບການສັ່ນສະເທືອນຕ່ຳໃຫ້ກາຍເປັນສັ່ນສະເທືອນສູງ. ສີ່, Go Fast ໄປໃຫ້ໄວ, ກົນລະຍຸດການເຮັດໜ້ອຍແຕ່ໄດ້ຫຼາຍ, ເຮັດວຽກຢ່າງມີປະສິດທິພາບສູງ. ຫ້າ, Enjoy Slow ໃຊ້ຊີວິດປັດຈຸບັນຢ່າງມີຄວາມສຸກ, ກົນລະຍຸດການຈົດຈ່ໍ, ມີສະມາທິ ແລະ ຢູ່ກັບປັດຈຸບັນ ເພື່ອໃຊ້ຊີວິດຢ່າງມີຄວາມໝາຍ. ງານດັ່ງກ່າວຍັງໄດ້ຈັດໃຫ້ມີກິດຈະກຳການສ້າງເຄືອຂ່າຍທຸລະກິດ ເພື່ອໃຫ້ຜູ້ເຂົ້າຮ່ວມງານໄດ້ສ້າງຄວາມສຳພັນ ແລະ ແລກປ່ຽນປະສົບການ. ຫຼາຍຄົນກ່າວວ່າ ເນື້ອຫາພາຍໃນປຶ້ມເຫຼັ້ມນີ້ສາມາດນຳໄປປະຍຸກໃຊ້ໄດ້ຈິງໃນທຸລະກິດ ແລະ ຊີວິດປະຈຳວັນໄດ້ເປັນຢ່າງດີ.